ສະບາຍດີທຸກຄົນເນາະ, ມື້ນີ້ຈະມາບອກວິທີການໃຊ້ງານລະບົບມິນິມາດເນາະ ຫຼືວ່າ POS ສຳລັບຮ້ານຄ້ານ້ອຍໆ ສາມາດທີ່ຈະເອົາໄປໃຊ້ງານ ຫຼືວ່າໄປທົດລອງໃຊ້ງານໄດ້. ຂ້າພະເຈົ້າຈະອັບຂຶ້ນເວັບເນາະ ເຮັດເປັນລະບົບເດໂມເນາະ, ທຸກຄົນສາມາດໄປທົດລອງເບິ່ງກ່ອນເນາະ, ຄັນຖືກໃຈຈຶ່ງຄ່ອຍລົງລາຍລະອຽດຫຼັງບ້ານ ຫຼືວ່າຢາກຈະເອົາໂຄດໄປຂຽນເອງ ໄປພັດທະນາຕໍ່ຍອດ ໄປຕົບແຕ່ງ ໄປປັບເພີ່ມເຕີມໃຫ້ມັນສົມບູນຂຶ້ນກວ່າເກົ່າເນາະ, ມີແຕ່ແຊັດຫາທາງເຟສຮັບສອນຄອມພິວເຕີຂອງຂ້າພະເຈົ້າໄດ້ເລີຍເນາະ. ຕໍ່ໄປຈະບອກວິທີການໃຊ້ງານເນາະ ຫຼືວ່າສາທິດວິທີການໃຊ້ງານວ່າລະບົບໂຕນີ້ນີ້ສາມາດໃຊ້ງານໄດ້ປະມານໃດ. ທຳອິດຂ້າພະເຈົ້າຈະເຂົ້າໃນຖານະຜູ້ດູແລເນາະ, ມັນຊິມີທັງຜູ້ຈັດການເນາະ ແລ້ວກະພະນັກງານ. ຄັນເຮັດລະບົບແທ້ເນາະ ໂຕນີ້ເຮົາຈະເຊື່ອງໄວ້ ຫຼືວ່າລະຫັດຜ່ານຕ່າງໆຈະປ່ຽນ. ອັນນີ້ເປັນລະບົບເດໂມເນາະ ຈະປະຈັ່ງຊີ້ໄວ້ ເພື່ອໃຫ້ທຸກຄົນສາມາດໄປທົດລອງເຂົ້າໃຊ້ງານໄດ້ເລີຍເນາະ. ຕໍ່ໄປໃຫ້ທຸກຄົນເຂົ້າໄປທີ່ຖານະຜູ້ດູແລເນາະ ຫຼືວ່າຈະເຂົ້າໄປທີ່ຖານະຂອງພະນັກງານກໍໄດ້ເນາະ, ສາມາດທີ່ຈະເຂົ້າໄປຖານະຜູ້ດູແລ ຄລິກເຂົ້າໄປ ຄລິກໄປທີ່ເຂົ້າສູ່ລະບົບເນາະ. ຫຼັງຈາກທີ່ທຸກຄົນຄລິກເຂົ້າໄປທີ່ເຂົ້າສູ່ລະບົບ ທຸກຄົນຈະເຫັນໜ້າໂຕນີ້ ທຳອິດເລີຍທີ່ເຮົາສາມາດເປີດຂາຍໄດ້ເລີຍ. ຄັນເຮົາເຂົ້າໃນຖານະພະນັກງານເນາະ ລະບົບຈະຂຶ້ນສະແດງໃຫ້ເປີດກະການຂາຍກ່ອນເນາະ, ຈະຂຶ້ນໃຫ້ເປີດກະກ່ອນ. ຄັນເຮົາເຂົ້າໃນຖານະຜູ້ດູແລນີ້ຈະເຂົ້າແບບນີ້ເລີຍເນາະ. ທຳອິດໃຫ້ທຸກຄົນໄປເພີ່ມສິນຄ້າກ່ອນເນາະ, ກ່ອນຈະຂາຍຢູ່ທີ່ໜ້າຮ້ານຂາຍໄດ້ ຕ້ອງໄປເພີ່ມສິນຄ້າກ່ອນເນາະ, ເພີ່ມສິນຄ້າເຂົ້າສູ່ລະບົບເນາະ, ກຳນົດລາຄາຕ່າງໆ ໃຫ້ໄປເພີ່ມກ່ອນເນາະ. ຕໍ່ໄປກົດສິນຄ້າ ແລະ ສະຕັອກເນາະ, ຄລິກເຂົ້າໄປ. ຫຼັງຈາກນັ້ນຈະມີທັງສາມສີ່ຢ່າງດ້ານເທິງເນາະ, ອັນນີ້ໝວດເນາະ, ໝວດໝູ່ນີ້ສາມາດທີ່ຈະເພີ່ມໝວດໝູ່ໄດ້ ເຮັດເປັນກຸ່ມໃຜກຸ່ມມັນເນາະ. ສົມມຸດວ່າໜ້າເຄື່ອງດື່ມ ເອົາສິນຄ້າໂຕນີ້ເຂົ້າໄປສະເພາະໜ້າເຄື່ອງດື່ມ. ຄັນເຄື່ອງໃຊ້ໃນເຮືອນຄົວມີອີ່ຫຍັງເປັນຜອກເປັນແພັບຕ່າງໆ ເຮົາກໍເຮັດເປັນກຸ່ມໃຜກຸ່ມມັນເນາະ, ເພື່ອງ່າຍຕໍ່ການກອກຂໍ້ມູນ ແລ້ວກໍຄົ້ນຫາຂໍ້ມູນເນາະ, ຈະສະແດງເປັນກຸ່ມຂອງໃຜມັນເນາະ, ຈະເຮັດໃຫ້ລະບົບສິນຄ້າຂອງເຮົາເປັນລະບຽບຂຶ້ນຕື່ມເນາະ. ໂອເຄ ຕໍ່ໄປ ອັນນີ້ໜ້າຜູ້ສະໜອງເນາະ, ໜ້າຜູ້ສະໜອງແມ່ນໜ້າເປັນຜູ້ສົ່ງເຄື່ອງໃຫ້ເຮົາ ວ່າເຮົາເອົາເຄື່ອງໂຕນີ້ ເຮົາເອົາເຄື່ອງມາຂາຍນະ ເປັນໜ້າຂອງຜູ້ສະໜອງ, ເຮົາເອົາເຄື່ອງມາຂາຍມາຈາກໃສ ມາ ເຫັນບໍ່? ເຮົາສາມາດເພີ່ມລາຍການຜູ້ສະໜອງອັນນີ້ໄດ້ ສາມາດລຶບໄດ້. ອັນນີ້ ເຮົາລຶບຈັ່ງຊີ້ ສາມາດລຶບໄດ້ເນາະ. ອັນນີ້ເນາະ ກົດສຳເລັດເນາະ, ຮັບເຄື່ອງເຂົ້າເນາະ, ຮັບເຄື່ອງເຂົ້າ. ອັນນີ້ ສົມມຸດວ່າເພິ່ນສົ່ງເຄື່ອງມາໃຫ້ເຮົາແລ້ວ ວ່າເຄື່ອງທີ່ເພິ່ນສົ່ງຫັ້ນນະ ລົດໜຶ່ງຫັ້ນ ເຄື່ອງຄົບຕາມລາຍການທີ່ເຮົາສະແດງບ່ອນນີ້ບໍ່ເນາະ. ຄັນບໍ່ຄົບ ເຮົາສາມາດບໍ່ບັນທຶກເຄື່ອງໄດ້ເນາະ. ອັນນີ້ ຫຼືວ່າຈະເພີ່ມບ່ອນນີ້ໄດ້ເນາະ. ສົມມຸດວ່າຮ້ານຂາຍສົ່ງນະຄອນປາກເຊຈັ່ງຊີ້ນະ ມີເຄື່ອງອີ່ຫຍັງແດ່ ສາມາດເພີ່ມບ່ອນນີ້ເນາະ. ໂອເຄ ຕໍ່ໄປ ອັນນີ້ແມ່ນລະບົບທີ່ຈະເອົາໄຟລ໌ໂຕນີ້ເນາະ ນຳເຂົ້າຈາກ Excel ມີໄຟລ໌ບ່ອນໃດສາມາດເລືອກເຂົ້າໃສ່ໄດ້ເລີຍເນາະ. ອັນນີ້ເພີ່ມສິນຄ້າ ໜ້າເພີ່ມສິນຄ້າເນາະ. ຕໍ່ໄປເຮົາຈະພາເພີ່ມສິນຄ້າເນາະ. ທຳອິດ ກົດເລືອກຮູບ ປຶບ ສົມມຸດວ່າສິນຄ້າຂອງເຮົາເປັນຕົວຢ່າງໃຫ້ເບິ່ງກ່ອນເນາະ ຄືຈັ່ງຊີ້ ປຶບ ຄືສະຕິງແບບນີ້ເນາະ. ອັນນີ້ແມ່ນຊື່ສິນຄ້າ ເຮົາຈະໃສ່ຄຳວ່າສະຕິງ. ຕໍ່ໄປບາໂຄດເນາະ, ບາໂຄດ ສາມາດເພີ່ມບາໂຄດໃສ່ ເປັນຕົວຢ່າງເບິ່ງເນາະ. ລະຫັດສິນຄ້າແບບໃດ ເປັນຕົວຢ່າງ ສົມມຸດວ່າຈັ່ງຊີ້ ໝວດໝູ່ ໝວດໝູ່ແມ່ນເຄື່ອງດື່ມ ເຮົາສາມາດຈັດການໝູ່ນີ້ໄດ້ເນາະ. ນີ້ຈັດການໄດ້ ເພີ່ມໝວດໃໝ່ໄດ້ເນາະ. ໝວດໝູ່ເຄື່ອງດື່ມເນາະ, ຜູ້ສະໜອງຢູ່ບ່ອນໃດ ສາມາດຈັດການບ່ອນນີ້ໄດ້ເນາະ, ສາມາດເພີ່ມຜູ້ສະໜອງໃໝ່ ຫຼືວ່າຈະເລືອກບ່ອນນີ້ໄດ້ເນາະ, ສາມາດເລືອກໄດ້. ສົມມຸດວ່າຮ້ານຂາຍສົ່ງປາກເຊທີ່ເພິ່ນສົ່ງເຄື່ອງໃຫ້ເຮົາເນາະ. ໜ່ວຍເນາະ, ໜ່ວຍນີ້ສາມາດເພີ່ມເປັນແກ້ວ, ຕົວນີ້ຂ້ອຍຈະໃສ່ເປັນແກ້ວເນາະ, ເປັນແກ້ວ. ຈຸດສັ່ງຊື້ຄືນນີ້ຈະໃສ່ເປັນ ຂັ້ນຕ່ຳນີ້ປະມານ 10 ແກ້ວ, ຄົງເຫຼືອ ຈະໃສ່ລະຫາຍ ເພີ່ມສິນຄ້າ, ຄົງເຫຼືອຈະໃສ່ເປັນ 15, ວັນໝົດອາຍຸ ໃສ່ເປັນ 2027 ເດືອນ 1. ໜ້າສິນຄ້ານີ້ຈະໃສ່ເປັນວັນທີໝົດອາຍຸເນາະ, ວັນທີ 2 ວັນທີ 2 ເດືອນ 1 2027. ຕົ້ນທຶນນີ້ທີ່ເພິ່ນສົ່ງມາໃຫ້ເຮົານີ້ ເພິ່ນຂາຍປະມານໃດ? ສົມມຸດວ່າເພິ່ນຂາຍຂວດ 5000 ເນາະ ຊີ້ນະ, ແກ້ວໜຶ່ງ 5,000. ບັດນີ້ລາຄາຂາຍທີ່ເຮົາຈະເອົາມາຂາຍ ສົມມຸດວ່າ 13,500 ຈັ່ງຊີ້ນະ ເຮົາໄດ້ກຳໄລຈະຂຶ້ນມາບັດນີ້ເນາະ ກຳໄລມີຢູ່ 8,500 ເນາະ. ບັດນີ້ເຮົາຂາຍ ເຮົາຈະຕັ້ງຂາຍເປັນແບບໃດເນາະ ເປັນແກ້ວ ເປັນກັບ ເປັນແພັກ ເປັນໂຫຼບໍ ສາມາດເພີ່ມໄດ້ເນາະ. ເຮົາຈະເພີ່ມໃໝ່ ສາມາດເພີ່ມເປັນແພັກເນາະ ສົມມຸດວ່າ ເອົາ ດຽວຈະເພີ່ມໃຫຍ່ໆໃຫ້ເບິ່ງ ຈະເພີ່ມເປັນແພັກເນາະ. ບັດນີ້ແພັກໜຶ່ງນີ້ມີຢູ່ຈັກແກ້ວເນາະ ສົມມຸດຫົກແກ້ວ ນີ້ລາຄາຂາຍປະມານນີ້ເນາະ ຈະຂຶ້ນໃຫ້ເຮົາແບບອັດຕະໂນມັດເນາະ. ແລ້ວກໍຕໍ່ໄປເຮົາຈະໃສ່ເປັນບາໂຄດເນາະ ເພື່ອຈະຍິງສິນຄ້າ ສົມມຸດວ່າເພິ່ນເອົາເປັນແພັກແບບນີ້ນະ ເຮົາສາມາດເອົາບາໂຄດຕົວນີ້ໄປຕິດຢູ່ທີ່ສິນຄ້າໄດ້ເນາະ. ຕໍ່ໄປເພີ່ມສິນຄ້າ ປຶບ ຈະຂຶ້ນມາແລ້ວເນາະ ລາຄາຂາຍ 13,500 ເນາະ ຄົງເຫຼືອຢູ່ 15 ແກ້ວ. ເຮົາເພີ່ມສິນຄ້າເນາະ ຫຼືວ່າຈະແກ້ໄຂໃໝ່ ບ່ອນນີ້ນີ້ຄົງເຫຼືອໃສ່ປະມານ 50 ແກ້ວເນາະ ບັນທຶກກໍໄດ້ ນີ້ເຫັນບໍ່ ຈະຂຶ້ນບ່ອນນີ້ເນາະ. ບາດນີ້ມັນຈະມີລະບົບຂອງໝົດອາຍຸຂອງສິນຄ້າເນາະ ໃກ້ໝົດສະຕັອກນີ້ຍັງເຫຼືອຫ້າແກ້ວ ມັນຈະຂຶ້ນບ່ອນນີ້ເນາະ. ໃນສົມມຸດວ່າຍັງເຫຼືອຈັກແກ້ວ ຈັກແກ້ວ ສົມມຸດເອົາເປັນຕົວຢ່າງໃຫ້ເບິ່ງ ເປັນຕົວນີ້ເນາະ ແກ້ໄຂ ຄົງເຫຼືອປະມານ ສົມມຸດວ່າເປັນຕົວຢ່າງໃຫ້ເບິ່ງ ສອງ ນີ້ ສົມມຸດວ່າໃກ້ໝົດສະຕັອກປຸບ ຈະຂຶ້ນມາ ເຫັນບໍ່? ຄົງເຫຼືອມີຢູ່ສອງຫໍ່ ເປັນແກ້ວເປັນກັບ ຈະສະແດງບ່ອນນີ້ເນາະ ລາຄາຂາຍເທົ່າໃດເນາະ ວັນໝົດອາຍຸເທົ່າໃດ ເຮົາສາມາດໃສ່ໄດ້ເນາະ. ບັດນີ້ສິນຄ້າໃກ້ໝົດອາຍຸເນາະ ມີສິນຄ້າປະເພດໃດແດ່ ສາມາດຕິກບ່ອນນີ້ເນາະ ອັນນີ້ອອກກໍໄດ້. ບັດນີ້ໃກ້ໝົດອາຍຸປຸບ ເຫັນບໍ່? ສິນຄ້າໃກ້ໝົດອາຍຸຈະຂຶ້ນບ່ອນນີ້ເນາະ. ສິນຄ້າໃກ້ໝົດອາຍຸນີ້ມີອີ່ຫຍັງແດ່ ປະເພດສິນຄ້າໃດແດ່ເນາະ ໝົດເຂດນີ້ຍັງເຫຼືອຈັກວັນທີ່ຈະໝົດອາຍຸເນາະ. ໃນເມື່ອສິນຄ້າຂອງເຮົາທີ່ວ່າເຮົາຮູ້ວ່າສິນຄ້າໝົດອາຍຸ ເຮົາສາມາດຈັດໂປຣເລີຍເນາະ. ຄວາມໝາຍຈັດໂປຣຄືວ່າ ເຮົາຈະເຮັດເປັນສ່ວນຫຼຸດເນາະ. ສົມມຸດວ່າລາຄາຂາຍທີ່ເຮົາຂາຍນີ້ ຍັງບໍ່ທັນໝົດອາຍຸ ເຮົາຂາຍ 6,000 ຫຼືວ່າເຄື່ອງຢູ່ສາງເຮົານີ້ຍັງຫຼາຍໂພດ ເຮົາກໍຈະເຮັດຈັດເປັນໂປຣຫຼຸດລາຄາເນາະ. ເຮົາສົມມຸດວ່າ 6,000 ເຮົາຈະໃສ່ເປັນ 3,000 ຈັ່ງຊີ້ນະເນາະ. ອັນນີ້ 5,000 ເຮົາຈະໃສ່ເປັນ 2,000 ຈັ່ງຊີ້ນະເນາະ. ເພື່ອຫຍັງ? ເພື່ອໃຫ້ສິນຄ້າຂອງເຮົາເບິດກ່ອນກຳນົດເນາະ ເບິດກ່ອນກຳນົດຕົວນີ້ເນາະ. ສາມາດສະແດງບ່ອນນີ້ໄດ້ເລີຍເນາະ ໃນໜ້າຂອງສິນຄ້າ ແລະ ສະຕັອກຢູ່ທີ່ໜ້າດຽວເນາະ. ບັດນີ້ປະຫວັດການເຄື່ອນໄຫວ ເຮົາມາເບິ່ງປະຫວັດການເຄື່ອນໄຫວເນາະ ຈັ່ງຊີ້ ສົມມຸດວ່າເຮົາຂາຍອີ່ຫຍັງແດ່ຢູ່ໜ້າການຄ້າ ຈະສະແດງຢູ່ທີ່ນີ້ທັງໝົດ ປະຫວັດການເຄື່ອນໄຫວຕ່າງໆ ວ່າຂາຍວັນທີເທົ່າໃດ ຜູ້ໃດເປັນຜູ້ຂາຍ ຈະສະແດງບ່ອນນີ້ທັງໝົດ. ອ້າງອີງມາຈາກໃສ ໃບບິນເນາະ ຈະສະແດງລາຍລະອຽດຕົວນີ້ທັງໝົດເນາະ. ອັນນີ້ ຫຼືວ່າພະນັກງານຕ່າງໆ ກໍບໍ່ສາມາດທີ່ຈະລຶບຂໍ້ມູນຕົວນີ້ໄດ້ເນາະ ຈະສະແດງລາຍລະອຽດທັງໝົດເນາະ. ສົມມຸດວ່າມີພະນັກງານຕຸກຈອກຕຸກຕິກຕ່າງໆ ເຮົາຮູ້ໃນໜ້ານີ້ທັງໝົດເນາະ. ບັດນີ້ພິມບາໂຄດເນາະ ບາໂຄດຕົວນີ້ນີ້ຈະໂອເຄ ຫຼືວ່າງາມເນາະ. ເຮົາສາມາດຄົ້ນຊື່ສິນຄ້າ ສົມມຸດວ່າສິນຄ້າຕົວໃດທີ່ວ່າບໍ່ມີບາໂຄດ ເຮົາສາມາດເພີ່ມສິນຄ້າຕົວນັ້ນລົງໄປເນາະ ເຮັດເປັນບາໂຄດ ແລ້ວກໍປິ່ນອອກໄປຕິດຢູ່ທີ່ສິນຄ້ານັ້ນເນາະ. ສົມມຸດວ່າຄືມີຊີ້ນະ ນີ້ເປັນຊີ້ເນາະ ຄືມີຕົວນີ້ເນາະ ມີມາມ່ານີ້ ສາມາດກົດເພີ່ມປຸບເນາະ ບໍ່ ເຮົາຢາກເພີ່ມບາໂຄດທີ່ເພິ່ນໃຊ້ລະບົບການຍິງຫັ້ນນະ ນີ້ສາມາດເພີ່ມບາໂຄດເນາະ ສາມາດເພີ່ມຕົວໜັງສືບົນນີ້ໄດ້ເນາະ ສາມາດປັບຂະໜາດຕ່າງໆ ຢາກໃສ່ເປັນຈັກແຖວຈັ່ງຊີ້ນະ ສາມາດເພີ່ມບ່ອນນີ້ໄດ້ເນາະ ເພີ່ມຂະໜາດຕົວໜັງສື ຫຼຸດຂະໜາດ ສາມາດໃສ່ບ່ອນນີ້ ອາດຈະເພີ່ມຂະໜາດລາຄາ ເຮົາຈະເພີ່ມເປັນໃຫຍ່ໆຈັ່ງຊີ້ບໍ ສາມາດປັບແຕ່ງຕາມຄວາມເໝາະສົມຂອງເຮົາເລີຍນະ ບ່ອນນີ້ ເອົາເປັນແບບຊີ້ເນາະ ດຽວເພີ່ມອີກ ປຶບ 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 ເນາະ. ໃນເມື່ອໄດ້ຕາມທີ່ເຮົາຕ້ອງການ ເຮົາສາມາດກົດພິມອອກເລີຍເນາະ ພິມອອກປຶບ ພິມອອກ. ຫຼັງຈາກທີ່ພິມອອກແລ້ວ ໃຫ້ເຮົາທຸກຄົນໄປກຳນົດລະບົບປຣິນເຕີຂອງເຮົາກ່ອນ ເປັນ A4 ຈັ່ງຊີ້ບໍ ທີ່ເຮົາຈະປິ່ນອອກ ເຫັນບໍ່? ສາມາດເພີ່ມຫຼາຍໆອັນ ແລ້ວກໍປິ່ນໄປຕັດໄປຕິດໃສ່ສິນຄ້າທີ່ເຮົາຕ້ອງການຍິງບາໂຄດໄດ້ເລີຍ ໜ້ານີ້. ໂອເຄ ຕໍ່ໄປໂປຣໂມຊັນ ໂປຣໂມຊັນທີ່ເຮົາຈະຈັດເມື່ອກີ້ ໂປຣໂມຊັນອີ່ຫຍັງແດ່ທີ່ເຮົາຈະຈັດ ສົມມຸດວ່າຊື້ເທົ່າໃດແຖມອີ່ຫຍັງແດ່ນະ ສົມມຸດວ່າຊື້ເບຍລາວແກ້ວໃຫຍ່ ແຖມໝີ່ໄວໆລົດສົ້ມໜຶ່ງຫໍ່ ຈັ່ງຊີ້ນະ ກົດສະຖານະເປັນໂປຣ ສາມາດເພີ່ມໂປຣໂມຊັນຕ່າງໆໄດ້ ຊື້ອີ່ຫຍັງແດ່ ລາຍການຊື້ເນາະ ມີອີ່ຫຍັງແດ່ ຊື້ສະຕິງ ຊື້ສາມອັນບໍ ສິນຄ້າປະເພດໃດແດ່ ສາມາດເພີ່ມສິນຄ້າທີ່ແຖມ ມີແຖມອີ່ຫຍັງແດ່ ສົມມຸດວ່າຊື້ສະຕິງແຖມອີ່ຫຍັງແດ່ ແຖມຂະໜົມ ຫຼືວ່າແຖມເບຍຈັ່ງຊີ້ນະ ແຖມໝີ່ບໍ ຈັ່ງຊີ້ນະ ສາມາດເພີ່ມຈັກຫໍ່ ລາຍການທີ່ຈະຈັດໂປຣນີ້ ໃນເມື່ອເພິ່ນຊື້ຄົບກຳນົດສາມອັນ ແຖມຕົວນີ້ ເຫັນບໍ່ ສາມາດທີ່ຈະເພີ່ມລາຍການຕ່າງໆໄດ້ ເຮົາຊື້ອີ່ຫຍັງ ເຮົາສາມາດຂຽນລາຍລະອຽດບ່ອນນີ້ເນາະ ເຫັນບໍ່ ມັນຈະມີຕົວຢ່າງໃຫ້ເບິ່ງ ຊື້ສາມແຖມໜຶ່ງ ເປັນຕົວຢ່າງ ສາມາດເພີ່ມ ຊື້ ເປັນຕົວຢ່າງໃຫ້ເບິ່ງ ຊີ້ນະ ເປັນຕົວຢ່າງ ປຶບ ເຫັນບໍ່ ຈະຂຶ້ນບາດນີ້ ບາດນີ້ລູກຄ້າເນາະ ໜ້າລູກຄ້າ ເຫັນບໍ່ ລູກຄ້າມີອີ່ຫຍັງ ມີໃຜແດ່ ສາມາດເພີ່ມລູກຄ້າໃສ່ບ່ອນນີ້ໄດ້ ແລ້ວບໍ່ເພີ່ມກໍໄດ້ ແລ້ວແຕ່ຄວາມສະດວກເນາະ ສາມາດເພີ່ມ ຖ້າມີລູກຄ້າ ເຮົາຈະເກັບປະຫວັດຂອງລູກຄ້າ ສາມາດເພີ່ມບ່ອນນີ້ ເພື່ອຫຍັງ ເພື່ອຈະສະສົມແຕ້ມເນາະ ເຮັດເປັນສ່ວນຫຼຸດ ສາມາດເພີ່ມບ່ອນນີ້ໄດ້ເນາະ ເພີ່ມລູກຄ້າເນາະ ແລະ ການຕິດໜີ້ເນາະ ການຕິດໜີ້ມີອີ່ຫຍັງແດ່ເນາະ ອັນນີ້ໜ້ານີ້ຍັງບໍ່ທັນສົມບູນເນາະ ອັນນີ້ດຽວຈະພາໄປປັບ CSS ເນາະ ເຫັນບໍ່ ຕົວນີ້ເປັນຜິດເປັນແຖວ ເປັນຕົວຢ່າງຈັ່ງຊີ້ນະ ໜ້າບໍ່ໄດ້ຂະໜາດຈັ່ງຊີ້ ສາມາດປັບຢູ່ທີ່ຂອງສະໄຕ CSS ເນາະ. ຕໍ່ໄປພາບລວມ ພາບລວມຂອງລະບົບມີອີ່ຫຍັງແດ່ ພາບລວມເນາະ ຈະສະແດງຕົວນີ້ທັງໝົດເນາະ ໜ້າອັດຕາແລກປ່ຽນເນາະ ໜ້າອັດຕາແລກປ່ຽນຈະສະແດງຢູ່ທີ່ໜ້າການຂາຍເດີ ໜ້າອັດຕາແລກປ່ຽນ ສົມມຸດວ່າລູກຄ້າຈ່າຍເປັນສະກຸນເງິນບາດ ໂດລາ ເງິນຢວນ ສົມມຸດວ່າ 1 ບາດໄທເນາະ ຈະສະແດງ ອັນນີ້ເຮົາສາມາດກຳນົດເອງໄດ້ເນາະ ກຳນົດເອງ ເພີ່ມສະກຸນເງິນ ສາມາດເພີ່ມ ເປັນຕົວຢ່າງໃຫ້ເບິ່ງ ບາດນີ້ອັດຕາແລກປ່ຽນເນາະ ບາດນີ້ລາຍຈ່າຍ ລາຍຈ່າຍມີຈ່າຍອີ່ຫຍັງແດ່ ສົມມຸດເຮົາຈ່າຍເດືອນນີ້ ຈ່າຍຄ່າໄຟບໍ ຄ່ານ້ຳປະປາ ສະແດງບ່ອນນີ້ທັງໝົດເປັນລາຍຈ່າຍ ລາຍຈ່າຍລວມເທົ່າໃດ ລາຍຈ່າຍສະເລ່ຍຕໍ່ລາຍການ ຈະສະແດງບ່ອນນີ້ທັງໝົດໃຫ້ເຮົາ ເລີ່ມຈ່າຍວັນທີເທົ່າໃດ ເທົ່າໃດ ຈະສະແດງບ່ອນນີ້ ອັນນີ້ເລືອກໝວດໝູ່ ສາມາດເລືອກໄດ້ນະ. ບາດນີ້ລາຍງານເນາະ ໜ້າລາຍງານນີ້ໂອເຄເນາະ ສົມບູນແບບ ລາຍງານຕາມຊ່ວງເນາະ ສາມາດເລີ່ມລາຍງານຈາກວັນທີເທົ່າໃດຫາເທົ່າໃດ ລາຍງານລາຍວັນ ລາຍເດືອນ ລາຍປີ ສາມາດສະແດງລາຍລະອຽດຕ່າງໆຕາມນີ້ເລີຍເນາະ ສະແດງກຣາຟຍອດຂາຍ ກຣາຟກຳໄລ ຕາລາງຍອດຂາຍ ຈະສະແດງລາຍລະອຽດຕ່າງໆຢູ່ທີ່ໜ້າລາຍງານທັງໝົດ. ສິນຄ້າຂາຍດີເນາະ ມີສິນຄ້າຕົວໃດຂາຍດີທີ່ສຸດເນາະ ສາມາດສະຕັອກໄວ້ຫຼາຍໆເລີຍເນາະ ມີອີ່ຫຍັງແດ່ ສູດຄືເຂົ້າສານຫອມມະລິຈັ່ງຊີ້ນະ ຂາຍໄດ້ດີທີ່ສຸດ ຄືເບຍລາວຈັ່ງຊີ້ນະ ຂາຍໄດ້ດີ. ພະນັກງານເນາະ ຜົນງານພະນັກງານນີ້ເນາະ ສົມມຸດວ່າຜູ້ດູແລລະບົບເນາະ ຄືຂ້າພະເຈົ້າຈັ່ງຊີ້ນະ ເນາະ ເພິ່ນຂາຍໄດ້ຫຼາຍກວ່າໝູ່ ຍອດຂາຍເພິ່ນສູງກວ່າໝູ່ ຈະສະແດງບ່ອນນີ້ທັງໝົດ. ແລ້ວຕໍ່ໄປມີຜູ້ໃດແດ່ ກໍສະແດງເປັນລຳດັບໃຜມັນເນາະ ເປັນໜ້າລາຍງານ ລາຍງານລາຍຮັບ ຮັບຈັ່ງຊີ້ນະ ເຫັນບໍ່? ໜ້າລາຍງານຂອງເຮົານີ້ງາມທີ່ສຸດເນາະ ລາຍງານຕາມຊ່ວງຕ່າງໆ ເຫັນບໍ່? ຍອດກ່ອນ ສ່ວນຫຼຸດ ພາສີ ເງິນສົດ ບໍ່ແມ່ນເງິນສົດເນາະ ເຫັນບໍ່? ຈະສະແດງຈັ່ງຊີ້ ລາຍຮັບແຍກຕາມວິທີຊຳລະ ຊຸດເງິນສົດເພິ່ນຊຳລະເທົ່າໃດເນາະ ສະເລ່ຍເປັນເປີເຊັນເນາະ ລາຍການທີ່ເພິ່ນໂອນນີ້ເທົ່າໃດ ສະແດງບ່ອນນີ້ທັງໝົດເນາະ. ບາດນີ້ລາຍຮັບແຍກຕາມໝວດໝູ່ ລາຍຮັບຂອງເຄື່ອງດື່ມ ເຄື່ອງແຫ້ງຈະສະແດງຈັ່ງຊີ້ ລາຍຮັບຕາມຊົ່ວໂມງຈະສະແດງ ເຫັນບໍ່? ເລີ່ມເວລາໃດທີ່ວ່າລາຍຮັບຫຼາຍທີ່ສຸດ ຈະສະແດງກຣາຟຈັ່ງຊີ້ຂຶ້ນມາເນາະ. ລາຍຮັບຕາມວັນເນາະ ມີວັນໃດແດ່ທີ່ເຮົາຂາຍ ຈະສະແດງຈັ່ງຊີ້ ລາຍຮັບຕາມວັນເນາະ ເຫັນບໍ່? ວັນໃດແດ່ທີ່ເຮົາຂາຍໄດ້ໜ້ອຍສຸດ ຈະສະແດງກຣາຟໜ້ອຍສຸດ ຈັ່ງຊີ້ນະ. ເນາະ ລາຍຈ່າຍ ບໍ່ ລາຍຈ່າຍຈະສະແດງສີທັງໝົດ ກຳໄລ ງົບ ຂາດທຶນຕ່າງໆ ຈະສະແດງໃຫ້ລາຍລະອຽດໃຫ້ເຮົາ ສັດສ່ວນລາຍຈ່າຍ ເຫັນບໍ່ ຈ່າຍຫຍັງແດ່ ຈ່າຍຄ່າຊື້ເຂົ້າ ຈ່າຍຄ່າຊື້ສິນຄ້າເຂົ້າເນາະ ຈ່າຍຫຼາຍກວ່າໝູ່ ຈະສະແດງຊີ້ ຈ່າຍຄ່າໄຟ ຈ່າຍຄ່ານ້ຳປະປາ ຈະສະແດງລາຍຈ່າຍຕ່າງໆ ຄ່າສິນຄ້າເນາະ ຄ່າຊື້ເຂົ້າແຍກຕາມຜູ້ສະໜອງ ຫຼືວ່າຜູ້ສະໜອງມີບໍລິສັດໃດແດ່ ຈະສະແດງຈັ່ງຊີ້ ລວມເທົ່າໃດ ໃບຮັບເຄື່ອງເຂົ້າ ມີວັນທີເທົ່າໃດ ມີເລກໃບບິນຕ່າງໆ ວັນທີໃດນະ ມີຜູ້ໃດສົ່ງເຄື່ອງ ຈະສະແດງໃຫ້ເຮົາ ແລະ ຜູ້ຮັບແມ່ນຜູ້ໃດແດ່ ຈະສະແດງບ່ອນນີ້ທັງໝົດ. ໂອເຄ ກຳໄລກະພາສີ ສາມາດເພີ່ມບ່ອນນີ້ໄດ້ ເປັນຕົວຢ່າງ ສະຫຼຸບລາຍປີ ຈະສະແດງນີ້ນະ ເລີ່ມເດືອນໃດ ມັງກອນ ກຸມພາ ມີນາ ເມສາ ຊິສະແດງວ່າປີເທົ່າໃດ ຈະສະແດງບ່ອນນີ້ ລາຍຮັບຕາມປີເນາະ ລາຍລະອຽດ ລາຍລະອຽດທັງໝົດ ຈະສະແດງຊີ້ ສາມາດທີ່ຈະສົ່ງອອກໄດ້ນະ ເປັນໄຟລ໌ຂອງ Excel ກໍສາມາດທີ່ຈະສົ່ງອອກນະ ໄຟລ໌ Excel. ໂອເຄເນາະ ບາດນີ້ຕັ້ງຄ່າຜູ້ໃຊ້ເນາະ ໃຊ້ໄດ້ເນາະ ຕົວນີ້ເນາະ ຕັ້ງຄ່າຜູ້ໃຊ້ເນາະ ໂລໂກ້ຮ້ານເນາະ ສາມາດທີ່ຈະສະແດງໂລໂກ້ຮ້ານບ່ອນນີ້ເນາະ ເພີ່ມຜູ້ໃຊ້ທີ່ຈະສະແດງຢູ່ໜ້າລັອກອິນເມື່ອກີ້ຫັ້ນນະ ຢູ່ບ່ອນນີ້ເນາະ ສາມາດລຶບອອກ ຫຼືວ່າແກ້ໄຂໄດ້ເນາະ ຜູ້ໃຊ້ສາມາດເພີ່ມບ່ອນນີ້ ນີ້ນະ ເພີ່ມໂລໂກ້ຮ້ານ ສາມາດເພີ່ມໃສ່ນະ ບາດນີ້ຊື່ຮ້ານອີ່ຫຍັງແດ່ ສົມມຸດວ່າຄຳຂວັນຂອງຮ້ານ ສົມມຸດວ່າ ຂາຍດີ ລາຄາຖືກ ຊີ້ນະ ເບີໂທເທົ່າໃດ ສົມມຸດວ່າ ເອົາ ບ້ານອີ່ຫຍັງເປັນຕົວຢ່າງ ສົມມຸດວ່າບ້ານທ່າເດື່ອ ຊີ້ນະ ສະແດງບ່ອນນີ້ ອັດຕາພາສີເນາະ ຄັນເພີ່ມພາສີປຸບ ຈະສະແດງຢູ່ທີ່ໜ້າໃບບິນການຂາຍຂອງເຮົາ ເປັນຕົວຢ່າງໃຫ້ເບິ່ງເນາະ. ບາດນີ້ລາຍງານເນາະ ສາມາດປິດລາຍງານ ອັນນີ້ວາງໂທເຄັນຂອງລະບົບ LINE ເນາະ ສາມາດສົ່ງລາຍງານຜ່ານ LINE ໄດ້. ບາດນີ້ QR code ຊຳລະເງິນ ສາມາດເພີ່ມ QR code ຂອງຮ້ານເຮົາບ່ອນນີ້ໄດ້ເລີຍເນາະ ໜ້າຜູ້ໃຊ້ ແລ້ວກະຕັ້ງຄ່າເນາະ. ໂຄງສ້າງຂອງລະບົບເນາະ ອັນນີ້ແມ່ນໂຄງສ້າງຂອງລະບົບລວມໆທັງໝົດ ທີ່ເຮົາຂຽນນີ້ມີອີ່ຫຍັງແດ່. ສົມມຸດວ່າ ສີແດງນີ້ກຳລັງວາງແຜນ ຍັງບໍ່ທັນໄດ້ຂຽນເນາະ ຄັນຂຶ້ນສີຟ້າຈັ່ງຊີ້ ຫຼືວ່າພ້ອມໃຊ້ ພ້ອມໃຊ້ ສະແດງວ່າລະບົບທີ່ເຮົາຂຽນບ່ອນນີ້ແລ້ວ ສຳເລັດແລ້ວເນາະ. ວາງແຜນນີ້ເປີດລະບົບ ເປີດລິນຊັກເນາະ ຕ້ອງມີເຄື່ອງກ່ອນ ສາມາດຂຽນເຊື່ອມຕໍ່ບ່ອນນີ້ໄດ້ເນາະ. ຮອງຮັບການຂາຍລາຍຈຸດ ປັກໝຸດສິນຄ້າສຳຄັນ ດຽວຈະຂຽນທີຫຼັງຕົວນີ້ໃຫ້ໄດ້ເນາະ. ນີ້ເຫັນບໍ່? ໂອເຄ ຕໍ່ໄປຈະເບິ່ງວິທີການຂາຍນຳກັນ. ໜ້າການຂາຍ ສົມມຸດວ່າຂ້າພະເຈົ້າຈະຂາຍ ມີນ້ຳດື່ມຊີ້ນະ ນ້ຳດື່ມແມ່ນບໍ່? ລາຄາຈະແຕກຕ່າງກັນ ຈະມີເປັນຕຸກ ເປັນແພັກ ເປັນແກັດ. ສົມມຸດວ່າເຮົາກຳນົດຢູ່ທີ່ໜ້າສິນຄ້າ ແລະ ສະຕັອກ ຈະສະແດງຢູ່ທີ່ໜ້າຂາຍຂອງເຮົາທັງໝົດເນາະ. ສົມມຸດວ່າລູກຄ້າເອົາເປັນຕຸກ ຕຸກໜຶ່ງຈັ່ງຊີ້ນະເນາະ ແພັກໜຶ່ງມີຈັກແກ້ວເນາະ? ມີຢູ່ຫົກຕຸກເນາະ. ແກັດໜຶ່ງມີຈັກຕຸກ ເຫັນບໍ່? ສະແດງເປັນ 20 ຕຸກ ຕົກເປັນເງິນເທົ່າໃດ? ເປັນຕົວຢ່າງໃຫ້ເບິ່ງ ເອົາ ລູກຄ້າເອົາແກ້ວໜຶ່ງ ຫຼືວ່າຕຸກໜຶ່ງຈັ່ງຊີ້ນະ ຄລິກປຸບ ຈະສະແດງບ່ອນນີ້. ອັນນີ້ສາມາດຄລິກແບບໂອໂຕ້ໄດ້ເນາະ ຈະສະແດງບ່ອນນີ້. ສົມມຸດວ່າສະຕິງ ສະຕິງເປັນແກ້ວເປັນແພັກບໍ່ ຈະສະແດງຄືກັນເນາະ ມີບໍ່ຈັ່ງຊີ້. ສົມມຸດເຮົາສາມາດຄລິກໂອໂຕ້ໄດ້ເນາະ ທຸກຄົນສັງເກດເບິ່ງບ່ອນນີ້ເດີ ນີ້ ສອງ ສາມ ແມ່ນບໍ່ເນາະ? ເງິນກໍຈະຂຶ້ນໄປ ນີ້ເຫັນບໍ່ເນາະ? ສົມມຸດເບຍລາວ ເອົາ ເປັນປ໋ອງ ປ໋ອງໜຶ່ງ 21,000 ຈັ່ງຊີ້ນະ ເບຍ ເອົາເນາະ ເພີ່ມອີກປຶບ ອ້າວ ນີ້ຈະຂຶ້ນຈັ່ງຊີ້. ຫຼັງຈາກທີ່ວ່າເຮົາທຳການເລືອກແລ້ວເນາະ ທຸກຄົນສາມາດຄລິກບ່ອນນີ້ເນາະ ຊຳລະເງິນເນາະ. ສົມມຸດ ເອົາ ລູກຄ້າຄົນຕໍ່ໄປ ແລ້ວກໍຜູ້ນີ້ຍັງບໍ່ທັນໄດ້ຈ່າຍ ເຮົາສາມາດໄປພັກບິນຜູ້ນີ້ໄວ້ ແລ້ວກໍຮັບລູກຄ້າຕໍ່ໄປ. ສົມມຸດ ເອົາ ຈະພັກບິນ ບິນທີໜຶ່ງ ປຶບ ພັກບິນໄວ້ເນາະ ບິນທີ່ພັກເນາະ. ບາດນີ້ ເອົາ ລືມບອກທຸກຄົນເນາະ ອັນນີ້ແມ່ນໜ້າຈໍຂອງລູກຄ້າເນາະ. ຄັນເຮົາເຮັດລະບົບມິນິມາດ ຫຼືວ່າຮ້ານຂອງເຮົາ ເຮົາຈະມີສອງຈໍຈັ່ງຊີ້ນະ. ດຽວຈະເຮັດໃຫ້ເບິ່ງຈັ່ງຊີ້ນະ ມີສອງຈໍແບບນີ້ເນາະ. ສົມມຸດເຮົາເລືອກສິນຄ້າຕົວໃດ ປຸບ ຈະສະແດງຢູ່ທີ່ໜ້າຈໍຂອງລູກຄ້າຊີ້ເນາະ. ເຫັນບໍ່? ເຮົາຄລິກ ເຫັນບໍ່? ເງິນຈະຂຶ້ນໄປນຳເນາະ. ນີ້ ອາດຈະຂຶ້ນບ່ອນນີ້ ເຫັນບໍ່? ນີ້ ອາດຈະຂຶ້ນໄປຈັ່ງຊີ້ນະ. ນີ້ ສາມາດກົດຊຳລະເງິນເນາະ. ສົມມຸດເອົາລູກຄ້າຜູ້ນີ້ຈະຊຳລະເງິນໃຫ້ເຮົາເລີຍເນາະ, ຄລິກຊຳລະເງິນເນາະ ປຸບ ນີ້ ດຽວຈະເຮັດໃຫ້ເບິ່ງເນາະ. ນີ້ ຫຼັງຈາກນັ້ນລູກຄ້າຜູ້ນີ້ເນາະ ຕ້ອງການຈ່າຍເນາະ ຮອງຮັບການຈ່າຍຫຼາຍຮູບແບບ. ສົມມຸດວ່າລູກຄ້າຈ່າຍແດ່ໂອນແດ່ ຫຼືວ່າເງິນເພິ່ນບໍ່ພໍ ສົມມຸດເອົາເງິນສົດເພິ່ນຖືມີຢູ່ 50,000 ເນາະ ນີ້ນະ. ສ່ວນດຽວຈະເຮັດລະບົບນີ້ກ່ອນ. ສົມມຸດວ່າເອົາເພິ່ນຈ່າຍ 94,000 ເລີຍເນາະ ຈ່າຍເງິນສົດ ປຸບ ນີ້ເນາະ ຢືນຢັນການຂາຍ. ຫຼັງຈາກນັ້ນເນາະ ເຮົາຈະຄລິກໄປທີ່ພິມບິນ ພິມບິນ. ຫຼັງໄປຄລິກໄປທີ່ພິມບິນແລ້ວຈະຂຶ້ນໜ້ານີ້ເນາະ, ດຽວຈະເຮັດໜ້າໃຫຍ່ໆໃຫ້ເບິ່ງ. ພິມບິນເນາະ ອັນນີ້ເປັນປຣິນເຕີຂະໜາດນ້ອຍເນາະ, ຈະຮອງຮັບການປຣິນ A4 ເນາະ A5 ແລ້ວກະ A4 ເນາະ, ຮອງຮັບການປຣິນທັງ A5 A4. ສຸດເອົາພິມແບບບິນນ້ອຍໆກ່ອນ, ຄລິກບ່ອນນີ້ ພິມບິນເນາະ. ຫຼັງຈາກພິມບິນແລ້ວຈະຂຶ້ນແບບນີ້ເນາະ, ໃຫ້ທຸກຄົນໄປຕັ້ງຄ່າກ່ອນ, ຕັ້ງຄ່າຂະໜາດຂອງ ຄລິກໄປທີ່ POS ເນາະ, POS ຕັ້ງຄ່ານີ້ ຄລິກຕັ້ງຄ່າ. ອັນນີ້ຂ້າພະເຈົ້າທຳການຕັ້ງຄ່າແລ້ວ. ຄັນເຮົາຈະໄດ້ຕັ້ງຄ່າເນາະ, ຄລິກໄປທີ່ພິມໂດຍໃຊ້ອັນນີ້ເນາະ ເຫັນບໍ່? ຄລິກເຂົ້າໄປເນາະ, ເລືອກບ່ອນນີ້ ແລ້ວກໍເລືອກບ່ອນນີ້ ປຶບ ເລືອກເຂົ້າໄປ ເລືອກເປັນນີ້ user ເນາະ. ນີ້ເລືອກ POS ເນາະ. ວິທີການຕັ້ງຄ່າໃຫ້ທຸກຄົນເຊັດຄ່າແບບນີ້ 80 ກັບ 297 ຈັ່ງຊີ້ເນາະ. ຫຼັງຈາກນັ້ນຄລິກໂອເຄ ຄລິກໂອເຄເນາະ. ໃຫ້ທຸກຄົນໄປຕັ້ງຊື່ກ່ອນເດີເນາະ. ວິທີການຕັ້ງຊື່ຫັ້ນ ສົມມຸດວ່າຕັ້ງຊື່ບ່ອນນີ້ນີ້ ເຫັນບໍ່? ຕັ້ງຊື່ໃສ່. ແຕ່ຕອນນີ້ຂ້າພະເຈົ້າໄດ້ທຳການຕັ້ງຊື່ແລ້ວ ຈະບໍ່ຕັ້ງໃຫ້ເນາະ. ກົດຍົກເລີກ ພິມບິນໄປເລີຍເນາະ, ກົດພິມບິນ ກົດພິມບິນ ເຫັນບໍ່? ຈະຂຶ້ນມາຈັ່ງຊີ້ ພິມເຂົ້າໄປນະ. ບາດນີ້ A4 ນະ ຄລິກພິມບິນ A4 ເຮົາເລືອກເປັນ A4 ປຶບ ເຫັນບໍ່? ຈະ A4 ຈະຂຶ້ນມາເນາະ. ໂອເຄ ສາມາດເລືອກປຣິນຈັ່ງຊີ້ໄດ້ເນາະ. ບາດນີ້ລູກຄ້າທີ່ພັກບິນຈັ່ງຊີ້ໄວ້ ຄລິກເປີດ ເອີ້ນຄືນກ່ອນ. ອັນນີ້ລູກຄ້າຜູ້ນີ້ນີ້ຈ່າຍແດ່ໂອນແດ່ ຊິເຮັດໃຫ້ເບິ່ງເນາະ. ກົດຊຳລະເງິນ ນີ້ເພິ່ນຕ້ອງຈ່າຍນີ້ 123,000. ບາດນີ້ເງິນສົດເພິ່ນຖືຢູ່ 100,000 ກີບ 100,000 ກີບເນາະ, ຮັບເງິນມາມີຢູ່ 100,000 ກີບເນາະ, ຍັງຂາດຢູ່ທີ່ 23,000. ບາດນີ້ເພິ່ນຊິໂອນ ບາດນີ້ເຮົາສາມາດຄລິກ QR OnePay ໄດ້ເນາະ. ນີ້ເພິ່ນໂອນມາຢູ່ 23,000 ຈັ່ງຊີ້ນະ. ດຽວຈະເຮັດໃຫ້ເບິ່ງບໍ່ ນີ້ຈະສະແດງຢູ່ທີ່ໜ້າຈໍລູກຄ້າແບບນີ້ເນາະ, ແລ້ວກະຈະອອກເປັນລາຍຮັບລວມຂອງເຮົາໃຫ້ເລີຍເນາະ ເຫັນບໍ່? ໂອນເພີ່ມ 23,000 ຈ່າຍແດ່ໂອນແດ່ ຈະສະແດງບ່ອນນີ້ນະ ມາ ຂຶ້ນມາແລ້ວ. ບາດນີ້ຢືນຢັນການຂາຍ ດຽວເຮັດໃຫ້ເບິ່ງ ຢືນຢັນການຂາຍ ປຶບ ພິມບິນ ເນາະ POS ປຶບ ເນາະ ບາດນີ້ຈະສະແດງຢູ່ທີ່ນີ້ ເຫັນບໍ່? ເງິນສົດ 100,000 ກີບເນາະ ເພິ່ນໂອນ 23,000 ເນາະ ລາຍຮັບລວມ 123,000 ກີບເນາະ ລາຍການຕ່າງໆ ຄິວທີເທົ່າໃດຈະຂຶ້ນມາ ເຫັນບໍ່? ຈະສະແດງລາຍລະອຽດຕ່າງໆອີກ ຈະສະແດງຈັ່ງຊີ້. ໂອເຄເນາະ ກໍຈະປະມານນີ້. ດຽວຈະພາເບິ່ງລະບົບຂອງພະນັກງານຂາຍ ຈະມີອີ່ຫຍັງແດ່. ທາງພະນັກງານຂາຍ ອັນນີ້ເຮົາສາມາດເປີດກະກໍໄດ້. ສົມມຸດວ່າເອົາຜູ້ດູແລຈະພາໄປເປີດກະເນາະ ສາມາດເປີດກະໄດ້ເນາະ ເປີດກະການຂາຍຈັ່ງຊີ້ນະ ສາມາດເປີດກະໄດ້ເນາະ. ເງິນເຂົ້າເງິນອອກຈະສະແດງໃຫ້ ເຮັດໃຫ້ເບິ່ງ ອອກຈາກລະບົບພະນັກງານ ບາດນີ້ເນາະ ພະນັກງານ ເຟສກ່ອນ ພະນັກງານເນາະ ຊີ້ນະ ລະຫັດຂອງເພິ່ນນີ້ 1 2 3 4 ເນາະ ທີ່ຂ້ອຍເຊັດຢູ່ທີ່ຕັ້ງຄ່າເມື່ອກີ້ເນາະ. ເຂົ້າສູ່ລະບົບ ປຶບເນາະ ຫຼັງຈາກເຂົ້າໜ້າພະນັກງານເນາະ ລະບົບຕ່າງໆມັນຈະເຊື່ອງໄວ້ທັນທີເນາະ. ເຮົາຈະເປີດໄວ້ສະເພາະບາງສ່ວນທີ່ວ່າພະນັກງານເຫັນເທົ່ານັ້ນເນາະ ຈະບໍ່ເຫັນໂຄງສ້າງທັງໝົດຂອງລະບົບ. ຈັ່ງຊີ້ເນາະ. ບາດນີ້ເງິນໃນລິ້ນຊັກເນາະ ສົມມຸດເອົາເງິນສົດທີ່ເຮົາຈະເອົາໄປໃນລິ້ນຊັກ ເພື່ອຈະເອົາໄປຖອນລູກຄ້າຈັ່ງຊີ້ນະ ສົມມຸດວ່າເອົາ 500,000 ຈັ່ງຊີ້ເນາະ 500,000 ກີບຈັ່ງຊີ້ນະເນາະ ເປີດກະແລ້ວເລີ່ມຂາຍໄດ້ເລີຍເນາະ ປຶບ ປຶບ ເຫັນບໍ່ເນາະ. ບາດນີ້ເຮົາຈະຂາຍເນາະ ກົດຂາຍ ປຶບ ຂາຍເລີຍເນາະ ພິມບິນ ປິດ. ບາດນີ້ຈະຂາຍຜູ້ຕໍ່ໄປ ດຽວຈະພາໄປເບິ່ງກ່ອນ ດຽວຈະເບິ່ງລາຍລະອຽດໃຫ້ເບິ່ງເນາະ ປຶບ ກົດເອົາ ຂາຍແດ່ ໂອນແດ່ ໂອນຢູ່ 100,000 ກີບ ໂອນ 10,000 ຄລິກບ່ອນນີ້ກໍໄດ້ເນາະ 10,000 ຢືນຢັນການຂາຍ. ເຫັນບໍ່ ສະແດງຢູ່ທີ່ຈໍລູກຄ້າແລ້ວ ເຫັນບໍ່ ນີ້ ປຶບ ພິມບິນ ເຫັນບໍ່ ຄິວທີ 4 ແລ້ວ. ບາດນີ້ຜູ້ຕໍ່ໄປ ຊຳລະເງິນ 52,000 ເພິ່ນຖືຢູ່ 50,000 ເນາະ ຍັງຂາດ 2,000 ບໍ່ ຈະຂຶ້ນມາຈັ່ງຊີ້ ຢືນຢັນການຂາຍ ປຶບ ພິມບິນເນາະ ກົດພິມບິນເລີຍ ພິມບິນ ຫຼືວ່າຈະຄລິກພິມບິນແລ້ວອອກຢູ່ທີ່ປຣິນເຕີອັນດຽວເລີຍກໍໄດ້ເນາະ. ເຮົາຈະເຊັດຕ້ອງລົງລາຍລະອຽດຕື່ມເນາະ ໃຫ້ລູກຄ້າລົງລາຍລະອຽດນຳເຮົາຕື່ມ. ໂອເຄ ບາດນີ້ຕໍ່ໄປຈະຂາຍອີກເນາະ ຂາຍອີກ ກົດຊຳລະເງິນ ອັນນີ້ ບາດນີ້ເງິນສົດເລີຍ ປຶບ ເນາະ. ບາດນີ້ເຮົາເບິ່ງຢູ່ຊີ້ເນາະ ລະບົບກະບາດນີ້ ເຫັນບໍ່ ກະຂອງພະນັກງານຂາຍນີ້ ເຫັນບໍ່ ພະນັກງານຂາຍຊື່ທ້າວ ສີສະຫວາດ ຈັ່ງຊີ້ນະເນາະ ຈະສະແດງລາຍລະອຽດທີ່ເພິ່ນຂາຍເນາະ ເບິດໂມງເພິ່ນເທົ່າໃດນະ ເພິ່ນເລີ່ມຂາຍແຕ່ວັນທີເທົ່າໃດເທົ່າໃດ ຈະຂຶ້ນລາຍລະອຽດໃຫ້ເບິ່ງເນາະ. ຍອດຂາຍໃນກະທີ່ເພິ່ນຂາຍໄດ້ 831,000 ເນາະ ຂາຍເປັນເງິນສົດ 819,000 ເນາະ ແລ້ວກະຈະລວມທັງໝົດ ທັງເງິນຕ່າງໆ ເຫັນບໍ່ ເງິນສົດ ເງິນໂອນສູນ ເຫັນບໍ່ ເງິນໂອນ QR ບາງທີນະ 12,000 ກີບເນາະ ລວມຍອດຂາຍຈັ່ງຊີ້ເນາະ. ບາດນີ້ຢືນຢັນປິດກະ ແລ້ວກະກວດເງິນ ຢືນຢັນປິດກະກວດເງິນ ປຶບ ບາດນີ້ ອັນນີ້ໝາຍເຫດເນາະ ສົມມຸດວ່າເອົາ ໝາຍເຫດນີ້ ເງິນເຫັນເທົ່າໃດ ສົມມຸດວ່າເອົາ ເງິນເຫັນຢູ່ 1,300,000 ຫຼືວ່າພໍດີກໍໄດ້ ເອົາ ເງິນນັບຄົບພໍດີ ພໍດີ ຊີ້ນະ ຢືນຢັນປິດກະ ປຶບ ເນາະ ສາມາດພິມບິນໄດ້ເນາະ ປຶບ ຈະສະແດງລາຍລະອຽດຕ່າງໆເນາະ ນີ້ສາມາດສົ່ງໃຫ້ຫົວໜ້າ ຫຼືວ່າຮ້ານເບິ່ງ ຫົວໜ້າເຈົ້າຂອງຮ້ານເບິ່ງວ່າເພິ່ນຂາຍຊື່ຜູ້ນີ້ນີ້ ເລີ່ມຂາຍເທົ່າໃດ ເປີດກະເລີ່ມຈັກໂມງ ເປີດກະ 11:38 ປິດກະເພິ່ນປິດທີ່ເທົ່າໃດ ຈະສະແດງລາຍລະອຽດຕ່າງໆທັງໝົດບ່ອນນີ້ເນາະ. ເອົາ ຍົກເລີກ ເອົາ ສຳເລັດ ຈະສະແດງລາຍລະອຽດຕ່າງໆ ເຫັນບໍ່ ອັດຕາແລກປ່ຽນ ພາບລວມເນາະ ລາຍງານເມື່ອກີ້ເຮົາຈະເຊື່ອງໄວ້ເນາະ ລູກຄ້າເຫັນແຕ່ພາບລວມ. ໂອເຄ ອັນນີ້ກໍຈະປະມານນີ້ເນາະ ດຽວຈະອັບຂຶ້ນໂຮສຕິງໃຫ້ທຸກຄົນໄປທົດລອງໃຊ້ໄດ້ເລີຍເນາະ ເປັນລະບົບເດໂມ ຫຼືວ່າຢາກຈະເອົາໄປໃຊ້ໃນຮ້ານແທ້ເນາະ ໃຫ້ທຸກຄົນລົງລາຍລະອຽດຕື່ມເນາະ ຫຼືວ່າຢາກຈະເອົາຊອດໂຄດໄປພັດທະນາຕໍ່ຍອດຕື່ມ ໃຫ້ລົງລາຍລະອຽດ ຄັນຈະໄດ້ເປັນລະບົບທັງໝົດທີ່ສົມບູນແບບ ໃຫ້ອັບຂຶ້ນໂຮສຕິງ ແລ້ວກະຮ້ານຄ້າສາມາດໃຊ້ໄດ້ເລີຍ ກະລົງລາຍລະອຽດນຳເຮົາຕື່ມໄດ້ເນາະ ກໍຈະປະມານນີ້ເດີ ຂໍຂອບໃຈ.